ຂັ້ນຕອນທີ່ວ່າເຮົາຈະມາເຮັດປົ່ນປາດຸກ ແຕ່ນຳບໍ່ຮູ້ວ່າເປັນປົ່ນຫຼືເປັນແກງ ແຕ່ວ່າຕອນນີ້ກໍຄືຈະມາຄ້າງໝໍ້ເນາະ. ພໍດີໝໍ້ຟົດແລ້ວ ນ້ຳກຳລັງເດືອດເລີຍທຸກຄົນ. ຕາດຳກໍຈະເອົາໝາກເຜັດ ແລ້ວກະຈະມີໝາກເຜັດ ແລ້ວກະກະທຽມ ແລ້ວກະຫອມບົວແດງເນາະ ລົງໄປ. ອັນນີ້ຈະເປັນສູດຕາດຳເອງເນາະ. ອັນນີ້ກະໝາກເຂືອ ເອົາໄປຕົ້ມເລີຍ. ໂອເຄ ແລ້ວກະຈະມີຕະໄຄ ຫົວສີໄຄເນາະ ແລ້ວກະໃບຂີ້ຫູດ ເອົາໄປຕົ້ມ ຕົ້ມພໍມັນຟົດ ແລ້ວກະເຮົາກໍຈຶ່ງຈະເອົາປາລົງ ຕົ້ມປາຈັກ ໃຫ້ມັນໝາກເຂືອກັບໝາກເຜັດເປື່ອຍກ່ອນທຸກຄົນ. ຕອນນີ້ກໍຄືຈະມາລ້າງປາດຸກ ເພາະວ່າມື້ນີ້ຕາດຳໄປຕະຫຼາດໄດ້ປາດຸກມາສາມໂຕເນາະ. ມັນຈະເປັນປາດຸກນາທຸກຄົນ ປາດຸກນ້ອຍ. ເຮົາຈະມາລ້າງໃສ່ເກືອກ່ອນເນາະ ລ້າງຄັ້ນໃສ່ເກືອ. ອັນນີ້ຈະເປັນສູດຂອງຕາດຳເອງທຸກຄົນ ເພາະວ່າດົນແລ້ວບໍ່ໄດ້ກິນ ຕັ້ງແຕ່ຕອນຢູ່ບ້ານເນາະ ສະໄໝຍັງນ້ອຍໆ ຫາຢູ່ບ້ານນະມັກເຮັດກິນນະ. ດຽວນີ້ກໍບໍ່ໄດ້ ມາຢູ່ວຽງກໍບໍ່ຄ່ອຍໄດ້ ຈະໄດ້ເຮັດກິນອາຫານແບບບ້ານໆ ຈັ່ງຊີ້. ເຂົາເຈົ້າຂົ້ວ ເຂົາເຈົ້າບໍ່ເອົາບີອອກໃຫ້. ເຮົາກໍຈະມາລ້າງທຳຄວາມສະອາດ. ຈະເປັນປາດຸກນາເລີຍທຸກຄົນ. ເພາະວ່າຕາດຳຈະລ້າງໃສ່ເກືອກ່ອນ ລ້າງຄັ້ນເກືອ ເພາະວ່າຢ້ານມັນຄາວ. ໂອ້ ປາດຸກນີ້ ຕາດຳໄດ້ປາດຸກໄຂ່ສອງໂຕ. ມັນມີໄຂ່ສອງໂຕທຸກຄົນ. ເພາະວ່າໂທຫາແກ້ມບູມວ່າຊິມາກິນເຂົ້ານຳ ບໍ່ຮູ້ວ່າແກ້ມບູມຊິໄດ້ມາບໍ່ ເພາະວ່າຈະໄປຟິດເນັດວ່າຊັ້ນ ຈະໄປຢິມກ່ອນ. ຕອນນີ້ຕາດຳຈະມາແຕ່ງກິນໃຫ້ທຸກຄົນເບິ່ງນຳກັນ ເພາະວ່າດົນແລ້ວບໍ່ໄດ້ເຮັດຄລິບແດ່ ເພາະວ່າຕາດຳຄາວຽກແດ່ ກໍເລີຍບໍ່ໄດ້ອັດຄລິບໃຫ້ທຸກຄົນເບິ່ງ. ກໍຈະມາລ້າງທຳຄວາມສະອາດ. ເພາະສ່ວນຫຼາຍຕາດຳຈະແບບ ຈະເຮັດປົ່ນກົບໄດ໋ ປົ່ນກົບແບບກົບທຳມະຊາດຫັ້ນນະ ຈະແຊບ. ໝໍ້ກຳລັງ ລ້າງຈັກສອງສາມນ້ຳ ເພື່ອບໍ່ໃຫ້ມັນຄາວ ມັນເມືອກ ເພາະວ່າຕາດຳຈະບໍ່ມັກມັນເມືອກ. ຈະເຮັດເປັນສູດປົ່ນ ແຕ່ວ່າຈະບໍ່ໃຊ້ອັນນັ້ນ ຕາດຳຈະບໍ່ໃຊ້ຊີ້ນ ຕາດຳຈະຕັດເປັນຕອນ ຄ້າຍໆຄືຕອນແກງເລີຍ ເພາະວ່າເຮົາເຮັດກິນເອງນະຈ້າ. ຄັນສູດປົ່ນແທ້ແລ້ວແມ່ນເຮົາຈະຕົ້ມເປັນໂຕເລີຍ ແລ້ວເຮົາມາໃຈ້ເອົາ ຈະຕົ້ມເປັນໂຕ ແລ້ວເຮົາມາໃຈ້ເອົາຊີ້ນມັນອອກນະທຸກຄົນ. ເຮົາມາໃຈ້ເອົາຊີ້ນມັນອອກ ແລ້ວຈະເປັນປົ່ນ. ແຕ່ຕາດຳຈະເຮັດຄ້າຍໆຄືເອາະປາດຸກປະມານນີ້. ຄັນເຮົາວ່າເຮັດເປັນສູດເອາະແດ່ແກງນີ້ ອັນນີ້ຕາມຄວາມ ເຮັດສູດຕາມແບບງ່າຍໆ ເຮັດສູດແບບງ່າຍໆ ສູດຕາມໃຈ ເພາະວ່າເຮັດກິນຜູ້ດຽວເນາະ ບໍ່ຕ້ອງພິຖີພິຖັນ. ແຕ່ວ່າລອງໄປເຮັດເບິ່ງກິນເບິ່ງເດີ ສູດຕາດຳ ຮັບຮອງວ່າແຊບ. ແຕ່ວ່າຕາດຳເຮັດເປັນເອາະປາດຸກເອົາ. ແຕ່ຄວາມໄທເຂົາເຈົ້າກໍຈະຮ້ອງເປັນປົ່ນ ແຕ່ລາວເຮົາຮ້ອງວ່າເອາະ ປະມານນີ້ແຫຼະ. ທຳອິດຕາດຳວ່າຊິເຮັດ ໂອ້ຍ ຕາຍ ມັນໄຫຼ ຍັງບໍ່ຕາຍເທື່ອປາດຸກນີ້ ເພາະທຳອິດແລກໆຕາດຳວ່າຊິເຮັດເປັນຕົ້ມຍຳ ແລ້ວບໍ່ໄດ້ກິນປົ່ນດົນລະ. ເອີ ມັນມື່ນ ຍັງມື່ນຢູ່ທຸກຄົນ. ມັນມື່ນເນາະ ເລັບມືຍາວນີ້. ກົດແຮງ. ຖ້າໃຫ້ອັນມະເຂືອເປື່ອຍກ່ອນ ເຮົາຈະຊິເອົາຊີ້ນລົງ ລ້າງອີກທີໜຶ່ງ. ນີ້ປາດຸກທີ່ເຮົາໄດ້ມາ ດຽວຖ້າມັນຟົດກ່ອນເນາະ ແລ້ວເຮົາຈະເອົາລົງທຸກຄົນ. ເຮົາຈະມາຊອຍຫອມຖ້າຕອນນີ້. ຖ້າ ຕອນນີ້ກໍຄືຕາດຳຈະມາກຽມຜັກເນາະທຸກຄົນ. ນີ້ກໍຄືເປັນຫອມ ເພາະວ່າຕາດຳຈະໄດ້ເປັນຫອມບົວ ຫອມປ້ອມ ແລ້ວກໍຜັກຊີ ແລ້ວກໍຜັກອີ່ຕູ່ ແຕ່ວ່າພາສາໄທເຂົາເຈົ້າໜ້າຈະຮ້ອງເປັນໃບແມງລັກທຸກຄົນ ແຕ່ຕາດຳບໍ່ແນ່ໃຈເນາະ. ແຕ່ວ່າຕອນນີ້ກໍຄື ຖ້າແຕ່ໝາກ ອັນ ຖ້າໝາກເຂືອຟົດລະ ຖ້າໝາກເຂືອເປື່ອຍລະ ຕາດຳຊິເອົາປາລົງ. ອັນນີ້ເປັນຜັກສະເອົາທີ່ຕາດຳໄດ້ມາ ກໍຄືຈະເອົາໄວ້ກັບ ລ້າງໄວ້ລຽບຮ້ອຍເນາະ ລ້າງໄວ້ລຽບຮ້ອຍ. ກໍຄືອັນນີ້ຈະເປັນປາດຸກທີ່ທຳຄວາມສະອາດໄວ້ແລ້ວ. ໂອ້ ປາດຸກໜານີ້ຄັກເລີຍທຸກຄົນ ເພາະວ່າຊີ້ນມັນຈະເປັນເຫຼືອງໆຫັ້ນນະ ຊີ້ນມັນຈະເຫຼືອງ. ໜ້າຈະເປື່ອຍແລ້ວທຸກຄົນ ເພາະວ່າໝາກເຂືອເປື່ອຍແລ້ວ ຕາດຳກໍຈະເອົາອັນປາລົງເລີຍ. ໃສ່ອີກຕື່ມໜ້ອຍໜຶ່ງ ໃຫ້ມັນເປື່ອຍດີໆ. ມາປຸງລົດກ່ອນ. ຕາດຳຈະເອົາອັນ ໃສ່ແຕ່ເກືອແປ້ງນົວ ມັນກໍແຊບແລ້ວ. ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍທຸກຄົນ. ຈະເປັນສູດແບບ ສູດບ້ານໆເຮົານະ ສູດແບບງ່າຍໆທຸກຄົນ ສູດແບບສະໄຕເຮົາເອງ. ມັນຈະເປັນເກືອ ໃສ່ຫຼາຍຢ້ານເຄັມ. ປຸງໃຫ້ມັນແຊບໆ. ຈະເອົາມາຕຳ ເອົາກະຕຸງກ່ອນ. ໜ້າຈະເປື່ອຍລະ ໝາກເຂືອເປື່ອຍ ເຮົາຈະຕັກອອກທຸກຄົນ. ຕັກໝາກເຜັດ ໝາກເຂືອໂຕທີ່ເຮົາເອົາໄປຕົ້ມເນາະ ເອົາມາຕຳ ແລ້ວກໍຈະເອົາປາລົງ. ເພາະວ່າຕາດຳເຮັດແຄ່ ບໍ່ແມ່ນເຂົາຮ້ອງວ່າ ບໍ່ຮູ້ວ່າພາສາໄທ ຄວາມໄທເຂົາເຈົ້າຮ້ອງວ່າເປັນປົ່ນຫຼືອີ່ຫຍັງ ແຕ່ວ່າໜ້າຈະເປັນເອາະ. ຕາດຳຄິດວ່າມັນຕ້ອງເປັນເອາະແລ້ວດຽວນີ້ ເພາະວ່າເປັນປາດຸກແຫ້ງແລ້ວ ຕາດຳບໍ່ຮູ້ວ່າຈະເຮັດປົ່ນຫຼືເຮັດເອາະ ເພາະວ່າຢາກກິນປົ່ນແດ່ ຢາກກິນເອາະແດ່ ແຕ່ເຮົາຈະໃສ່ເຄື່ອງຄຽງທີ່ເຮົາມັກລົງໄປ. ສູດຕາມໃຈຜູ້ຢາກ. ກໍຈະເອົາປາລົງໄປເລີຍທຸກຄົນ. ໂອ້ ປາດຸກນີ້ ປາດຸກນີ້ແຊບເດີ ປາດຸກນີ້ ເປັນປາດຸກນາ. ໄປເລີຍ. ເຮົາກໍຈະມາຕຳ ຕຳບໍ່ໃຫ້ແບບແຫຼກຫຼາຍເນາະ. ເບິ່ງຊົງນີ້ຄືຊິເປັນແບບວ່າ ຊິເປັນເອາະແລ້ວທຸກຄົນ ເອາະປາດຸກ. ແຕ່ພາສາໄທເຂົາໜ້າຈະຮ້ອງປົ່ນ ບໍ່ແນ່ໃຈ. ຂັ້ນຕອນງ່າຍໆເນາະ. ເລືອກປະເພດສະໝຸນໄພລົງໄປ. ຕົ້ມແລ້ວກະໃຫ້ມັນເປື່ອຍ ແລ້ວກະເອົາປາລົງ ແລ້ວກະເອົາພວກໝາກເຂືອ ໝາກເຜັດ ທີ່ເຮົາໄປຕົ້ມເອົາອອກມາຕຳໃຫ້ມັນແຫຼກໆ ແລ້ວກະປຸງລົດຕາມທີ່ມັກ ຕາມທີ່ເຮົາມັກເນາະ ແລ້ວກະປາລົງໄປ ແລ້ວກະລຽບຮ້ອຍ. ສະຫຼຸບວ່າໜ້າຈະເປັນເອາະ. ຜູ້ໃດວ່າເປັນເອາະຫຼືເປັນປົ່ນ ຄອມເມັນມາເດີທຸກຄົນ. ເພາະວ່າດົນຫຼາຍປີເຕີບ ເພາະຕອນນັ້ນບໍ່ໄດ້ເຮັດແບບນີ້ຫັ້ນນະ ບໍ່ໄດ້ກິນແບບນີ້ນະ. ແຕ່ຕອນຍັງນ້ອຍໆ ຕອນຢູ່ບ້ານ ເຮົາໄປໂລະແບບຕາມນາຕາມຫຍັງຫັ້ນນະ ແລ້ວເຮົາໄດ້ກົບໄດ້ປາມາ ເຮົາຈະມາເຮັດ. ຕາດຳມາຢູ່ວຽງແລ້ວ ຕາດຳກໍບໍ່ໄດ້ອັນນັ້ນ ເພາະວ່າຕາດຳຈະເປັນຄົນຫຼວງພະບາງເນາະທຸກຄົນ ແລ້ວຕາດຳກໍມາຢູ່ວຽງ. ເອົາລົງໄປບາດນີ້. ປ້າ ນ້ຳຄືມັນຫຼາຍແທ້ ສົດນ້ຳເລີຍ. ຄັນເປັນເອາະນີ້ນ້ຳຈະໜ້ອຍ ຖ້າເປັນປົ່ນນີ້ຈະບໍ່ມີນ້ຳ. ແຕ່ຕາດຳຮູ້ສຶກວ່າໃສ່ນ້ຳຫຼາຍ ຮູ້ສຶກວ່ານ້ຳມັນຫຼາຍ ເພາະວ່າເຮົາຈະເຮັດເປັນແກງພ້ອມ ສົດ ສູດຕາມໃຈ ສູດຕາມໃຈຜູ້ຢາກ ເພາະດົນແລ້ວບໍ່ໄດ້ກິນຫັ້ນນະທຸກຄົນ. ຈະມາປຸງລົດເພີ່ມເຕີມ. ມື້ວານນີ້ຕາດຳໄດ້ປາແດກອັນນີ້ມາ ເພາະວ່າບໍ່ໄດ້ເຮັດປາແດກ ເພາະສ່ວນຫຼາຍຕາດຳຈະເປັນຄົນທີ່ມັກປຸງປາແດກແລ້ວມາເຮັດຕຳ ເພາະວ່າຕາດຳມັກກິນແບບຕຳບັກຫຸ່ງຫຼວງພະບາງເອົາທຸກຄົນ ກໍເລີຍວ່າແບບຕາດຳຈະຊື້ປາແດກປາ ປາແດກທີ່ຕຳຫັ້ນນະ ແລ້ວກະປາແດກປູມາປົນກັນ ຈະແຊບ. ແຕ່ມື້ນີ້ເຮົາຈະໃສ່ປາແດກສຳເລັດຮູບ ແຕ່ໂຕນີ້ກໍແຊບຄືກັນ ໂຕຝາແດງ. ຝາເຫຼືອງຈະບໍ່ປານໃດ ແຕ່ຕາດຳມັກກິນຝາແດງ. ໃສ່ປາແດກໜ້ອຍໜຶ່ງເພື່ອຄວາມເຂັ້ມຂຸ້ນ. ໃສ່ໄປສ່ຳນີ້ ເພື່ອຄວາມເຂັ້ມຂຸ້ນ ຄວາມກົມກ່ອມ. ຈະຕົ້ມໄປຕື່ມປະມານໜ້ອຍໜຶ່ງ ໃຫ້ປາສຸກ ແລ້ວເຮົາກໍຈະເອົາຜັກລົງ ແລ້ວກໍຈະເປັນອັນທີ່ຮຽບຮ້ອຍແລ້ວທຸກຄົນ. ປົກຝາ. ຮອດຂັ້ນຕອນການທີ່ຈະສຸກແລ້ວທຸກຄົນ ເພາະວ່າດຽວນີ້ຫັ້ນປາກໍສຸກແລ້ວ ກໍຄືຕາດຳຈະເອົາຫອມລົງທຸກຄົນ. ນີ້ກໍຈະເປັນຫອມທີ່ເຮົາກຽມໄວ້ເນາະ ລົງໄປເລີຍ ເພາະວ່າປາເລີ່ມເປື່ອຍແລ້ວ. ເປັນແນວໃດທຸກຄົນນະ ແຊບບໍ່? ເພາະວ່າຄິດຢາກເນາະ ໄປຕະຫຼາດມື້ນີ້. ປາດຸກນາ ຊີ້ນມັນ ເພາະວ່າຕາດຳຈະມັກແບບຊີ້ນມັນເປັນເຫຼືອງໆນະທຸກຄົນ ເພາະວ່າຄັນຖ້າວ່າເຮົາເອົາມາປີ້ງກໍຈະແຊບໄດ໋ ປີ້ງມັນກໍຈະຫອມ ເພາະວ່າຊີ້ນມັນຈະເຫຼືອງ ຊີ້ນມັນຈະເຫຼືອງແຊບນະ. ເປັນແນວໃດໜ້າຕາອາຫານມື້ນີ້ຂອງຕາດຳນະທຸກຄົນ? ພໍດີມັນ ອັນຈະມີໄຂ່ປາພ້ອມທຸກຄົນ. ໂອ້ ແບບນັ້ນແຊບຂະໜາດ. ເຮົາກໍມາປຸງລົດຕາມໃຈມັກເນາະ ມັກນົວ ມັກເຄັມ ມັກຈາງ. ປຸງລົດຕາມເຮົາມັກ ແລ້ວກະໂອເຄເລີຍ ໄດ້ເລີຍ. ໜ້າແຊບບໍ່ທຸກຄົນ? ຮູ້ສຶກວ່າຈາງເນາະ ຕາດຳຊິເອົານ້ຳປາໃສ່ຕື່ມ. ຮຽບຮ້ອຍທຸກຄົນ ເປັນແນວໃດ? ໜ້າແຊບບໍ່? ປິດໄຟລຽບຮ້ອຍ. ນ້ຳຈະຫຼາຍໆແດ່ທຸກຄົນ ເພາະວ່າຕາດຳຈະສົດນ້ຳເນາະມື້ນີ້ ກໍຄືຈະເຮັດກິນສົດເລີຍ. ເອົານ້ຳຫຼາຍໆໜຶ່ງ ເພາະວ່າສົດໄປພ້ອມຈ້າ. ເສີບ ຕັກແລ້ວກໍພ້ອມເສີບຮັບປະທານອາຫານ. ມື້ນີ້ຕາດຳຈະໄດ້ກິນອັນເອາະ ຫຼືວ່າແກງວ່າບໍ່ຊ່າງເວົ້າ ອັນນີ້ເນາະ ເພາະວ່າມື້ວານນີ້ຕາດຳບໍ່ໄດ້ເຮັດກິນ. ຕາດຳວ່າຊິມາເຮັດຄລິບໃຫ້ທຸກຄົນເບິ່ງແຕ່ວານນີ້ແລ້ວ ມື້ວານນີ້ກໍເລີຍບໍ່ໄດ້ໄປຕະຫຼາດ. ມື້ນີ້ພໍດີຕາດຳໄປຕະຫຼາດ ກໍເລີຍເຮັດຄລິບໃຫ້ທຸກຄົນໄດ້ເບິ່ງ. ນີ້ເລີຍທຸກຄົນ ອາຫານມື້ນີ້ຂອງຕາດຳເນາະ ມາເດີ ກິນນຳກັນທຸກຄົນ. ເພາະວ່າຕາດຳຈະໄດ້ອັນຜັກສະເອົາ ໝາກກັບ ແລ້ວກະນີ້ເລີຍຈ້າ. ດຽວຂໍຕົວໄປກິນກ່ອນເດີທຸກຄົນ. ຄລິບນີ້ກໍຈະໄດ້ຈົບເປັນພຽງເທົ່ານີ້ນະທຸກຄົນເນາະ. ດຽວຕາດຳມີເວລາ ຕາດຳມາເຮັດຄລິບໃຫ້ທຸກຄົນໄດ້ເບິ່ງໃໝ່ເນາະ. ຫຼືວ່າມີໃຜຢາກໃຫ້ຕາດຳເຮັດຄລິບຫຍັງແດ່ເນາະ ກະສາມາດຄອມເມັນບອກຕາດຳໄດ້ເດີ. ດຽວຕາດຳມາເຮັດຄລິບໃຫ້ເບິ່ງເນາະທຸກຄົນເນາະ ວ່າຈະໃຫ້ຕາດຳແຕ່ງອາຫານອັນໃດໃຫ້ເບິ່ງເນາະ ເປັນສູດ ແລະ ສີມືຂອງຕາດຳເອງທຸກຄົນ. ດຽວຕາດຳວ່າງໆ ຕາດຳຈະມາເຮັດອັນຕຳໝາກຫຸ່ງເນາະ ຈະບອກສູດຕຳໝາກຫຸ່ງຫຼວງພະບາງໃຫ້ທຸກຄົນໄດ້ເບິ່ງເນາະທຸກຄົນ. ດຽວຕາດຳຂໍຕົວໄປກິນເຂົ້າກ່ອນເດີທຸກຄົນ. ຢ່າລືມທຸກຄົນເນາະ ຝາກກົດໄລ ກົດແຊ ແລະ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຕາດຳໄດ້ເຮັດຄລິບຕໍ່ໄປໃຫ້ທຸກຄົນໄດ້ເບິ່ງເດີທຸກຄົນ. ບາຍບາຍ.